ຍ ເຈາະ ຍັງບໍ່ຮອດເທື່ອພີ່ນ້ອງເອີຍ. ຮອດແລ້ວພີ່ນ້ອງ. ໂທ້ ອະນຸຍາດເດີພີ່ນ້ອງເດີ. ໂອ້ ບ່ອນຢູ່ ອັນນີ້ບໍ່ແມ່ນສ້າງຄອນເທັນເດີພີ່ນ້ອງເດີ ເພາະວ່າຫຼາຍໆອ້າຍທີ່ມາຖ່າຍກະແມ່ນຄວາມຈິງພີ່ນ້ອງເນາະ. ສາມຄົນ. ໂດຍ. ອີ່ຫຼ້າຊື່ຫຍັງລູກ? ນ້ອງລົດຈະນາ. ນ້ອງລົດຈະນາ. ໂດຍ. ອາຍຸຈັກປີ? 9 ປີ. ບໍ່ມີໄຮ່ ບໍ່ມີນາ. ເຂົ້ານ້ຳກໍມີກິນຢູ່ຕິ? ມີ ກະເອົານຳເອື້ອຍນຳນ້ອງແຫຼະ. ບ່ອນກະເພິ່ນຊິໃຫ້ດອກ ບ່ອນລະສອບສອງສອບ. ອໍ ໄປວ່າຊັ້ນ. ຍາມນາແຫຼະ ໄປເຮັດນາຊ່ວຍເຂົາເຈົ້າຮະ. ໂດຍ. ໄດ້ມີຢູ່ບໍ່? ນ້ຳໃຊ້ນີ້ບໍ່ມີແລ້ວຍາມນີ້. ບໍ່ມີເນາະ. ນ້ຳນີ້ຍັງບໍ່ທັນມີເນາະ. ນ້ຳອາບນ້ຳຫຍັງນີ້ໄດ໋. ໂດຍ. ນ້ຳບາດານ. ອາບນ້ຳຫ້ວຍ. ໄປເອົາຢູ່ໃສເອື້ອຍ? ນ້ຳຫ້ວຍແຫຼະ ຄັນໄປອາບກະໄດ້ພຸ້ນ. ໄກບໍ່? ໄກ. ນ້ອງນີ້ບໍ່ໄປຕັກ? ເພິ່ນກະຕັກນຳ. ຕັກນຳກັນ. ໂດຍ. ທັກທາຍສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ. ບ່າວແກ້ວພໍດີເດີນທາງມາກັບບ່າວບີ້ສອງຄົນພີ່ນ້ອງເອີຍເນາະ. ພໍດີຝົນຕົກຮ່ຳພີ່ນ້ອງເອີຍ. ໂອ້ ນ້ຳໄຫຼພີ່ນ້ອງ. ຕົກບັກແຮງນະພີ່ນ້ອງເອີຍເນາະ. ຝົນຫາກະເຊົາຕົກພີ່ນ້ອງເອີຍ. ແຂ່ງມາເລີຍ. ໂທ້ ບ່າວແກ້ວກະມາ ມາກັບບ່າວບີ້ພີ່ນ້ອງເອີຍເນາະ ເພາະວ່າບ່າວບີ້ພາມາ ບ່າວແກ້ວມາເບິ່ງເຂດໜຶ່ງເນາະພີ່ນ້ອງເອີຍເນາະ. ກະເຂດທີ່ວ່າ ບ່າວບີ້ວ່າ ທີ່ວ່າໜ້າສົງສານພີ່ນ້ອງເອີຍເນາະ. ສົງສານແຮງພີ່ນ້ອງເອີຍເນາະ. ມີແມ່ຮ້າງລູກສອງພີ່ນ້ອງເອີຍ ຢູ່ກະທ່ອມພີ່ນ້ອງ ແລ້ວກະແບບຜົວປະເບາະຈັ່ງຊັ້ນນະພີ່ນ້ອງເອີຍເນາະ. ແລ້ວກະບ່າວແກ້ວກະເລີຍມານຳບ່າວບີ້ເນາະ ບ່າວບີ້ພາມາພີ່ນ້ອງເອີຍເນາະ. ກະທາງບ່າວຕຽງ ບ່າວອັນນັ້ນກະຫຼາຍໆຄົນຢູ່ມາຖ່າຍເນາະພີ່ນ້ອງເອີຍເນາະ. ກະບ່າວແກ້ວຍັງບໍ່ເຄີຍເຫັນ ມາຄັ້ງແລກເລີຍພີ່ນ້ອງເອີຍເນາະ. ໄປພີ່ນ້ອງ ໄປເບິ່ງນຳກັນເປັນຈັ່ງໃດ. ກະຖືວ່າທາງບ່າວບີ້ເລົ່າສູ່ຟັງ ຄືວ່າໜ້າສົງສານພີ່ນ້ອງເອີຍເນາະ. ທີ່ບ້ານ ໝູ່ບ້ານແຫ່ງໜຶ່ງພີ່ນ້ອງເອີຍ ກະຢູ່ເປັນເມືອງອາດສະພັງທອງ ແຂວງສະຫວັນນະເຂດພີ່ນ້ອງເອີຍເນາະ. ໄປ ໂອ້ ນະ ລຸຍເລີຍພີ່ນ້ອງ. ທາງໄປກະນີ້ແຫຼະພີ່ນ້ອງເອີຍ ໄປພຸ້ນລຳບາກ. ລຳບາກນະພີ່ນ້ອງເອີຍເນາະ. ບຸ ໂອ້ຍ ເຈາະ ຍັງບໍ່ຮອດເທື່ອພີ່ນ້ອງເອີຍ. ອຶບ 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 ປາ ໂທ້ ພີ່ນ້ອງ ໂທ້ ໂທ້ ມາຮອດແລ້ວພີ່ນ້ອງເອີຍເນາະ. ກະທາງບ່າວບີ້ກະຄຸຍກັບເຈົ້າຂອງເຮືອນເລີຍພີ່ນ້ອງເອີຍ. ໂອ້ ເປັນປູແປ້ນເນາະ ເພາະວ່າມັນຢູ່ສູງເດ້. ບ່າວບີ້ກະຂົນສົ່ງສະບຽງອາຫານພີ່ນ້ອງເອີຍເນາະ. ກະເປັນເຂົາກະເຂົ້າໄປຊື້ນຳກັນນັ້ນແຫຼະ ຢູ່ຕະຫຼາດດົງເຫັນພີ່ນ້ອງເອີຍເນາະ. ແຕ່ວ່າກະບໍ່ໄດ້ຖ່າຍຄລິບ ແລ້ວກະມີໄຂ່ ມີໝີ່ມາມ່າ. ຝົນຕົກປີນີ້ຄືຊິແມ່ນ ກະໄດ້ລົມທາງອ້າຍ ອ້າຍຄຽງນະ ໄດ້ລົມກັບລາວແດ່ເນາະ. ໄປເຂົ້າໄປເບິ່ງພີ່ນ້ອງເອີຍ ກະຕູບນ້ອຍອີ່ຫຼີ ບ່ອນຢູ່ເພິ່ນ ແມ່ນພີ່ນ້ອງ. ໂທ້ ຂໍອະນຸຍາດເດີພີ່ນ້ອງເດີ ບ່ອນຢູ່ ອັນນີ້ບໍ່ແມ່ນສ້າງຄອນເທັນເດີພີ່ນ້ອງເດີ ເພາະວ່າຫຼາຍໆອ້າຍທີ່ມາຖ່າຍກະແມ່ນຄວາມຈິງພີ່ນ້ອງເນາະ ກະບໍ່ແມ່ນສ້າງຄອນເທັນພີ່ນ້ອງເອີຍ ກະແມ່ນທຸກອີ່ຫຼີ. ໂອ້ ຝົນຕົກກີ້ນີ້ນະ ປຽກເບິດ ພະໄປພຸ້ນ. ທັງມີເສົາຢູ່ເດ້ພີ່ນ້ອງເອີຍ. ມີເສົາ ແລ້ວກະມີຜ້າກະຈາດ ໄມ້ມັດ. ລົດຖີບນີ້ຈະແມ່ນບ່າວບີຊື້ມາໃຫ້ຕອນນັ້ນເນາະພີ່ນ້ອງເອີຍ. ອັນນີ້ຈະແມ່ນມາເບິ່ງຕົວຈິງເລີຍພີ່ນ້ອງເອີຍເນາະ. ສະພາບຖືວ່າສຸດໆເນາະ. ຝົນຕົກກີ້ນີ້ປຽກເບິດ ຝົນຕົກ ເພາະວ່າລົມບັກແຮງກີ້ນີ້ ມັນພະ. ໂອ້ ເກີດຊິເປັນສັນນີ້ຫຼາຍເຕີບ ໄມ້ແນ່ນອນຄັບເນາະ ແຕ່ວ່າເຂົາເອີ້ນວ່າເຮັດ ສະບາຍດີເດີນາງ. ໂດຍ ໂອ້ ຢູ່ນຳກັນຈັກຄົນລູກ? ສາມຄົນ. ສາມຄົນ. ຂໍອະນຸຍາດນິດໜຶ່ງ. ຊື່ຫຍັງລູກ? ໂອ້ຍ ເຮົາຕົກໃຈ. ນ້ອງລົດຈະນາ. ໂດຍ. ອາຍຸຈັກປີ? 9 ປີ. 9 ປີ. ໂດຍ. ເຂົ້າໂຮງຮຽນຢູ່ບໍ່ລູກ? ເຂົ້າໂຮງຮຽນ. ສະບາຍດີເດີ. ໂດຍ. ພໍດີເດີນທາງເຂົ້າມາສອງຄົນ. ແມ່ນ. ຜູ້ປະສົບໄພ. ແມ່ນ ມາເຫັນ ເຈົ້າເປັນຜູ້ປະສົບໄພເຫາະ? ສະຫຼົດໃຈພີ່ນ້ອງເອີຍເນາະ ກໍຖືວ່າໜັກໜ່ວງອີ່ຫຼີພີ່ນ້ອງ. ໂອ້ ປຽກໄປເດ້. ສຸດຕິ່ງກະດິ່ງແມວເນາະ ບ່າວບີເນາະ. ໂອ້ ມັນຢູ່ມັນນອນ. ເອົາ ເອົາ ເອົາອີກໜ້ອຍໜຶ່ງ. ຝົນຕົກກິນ ປຽກແຮງບໍ່ລູກ? ປຽກແຮງ. ໄມ້ເຕັງໄວ້ເນາະ. ໃຜເຮັດຕູບໃຫ້ເຈົ້າ? ພໍ່ເຖົ້າ. ພໍ່ເຖົ້າ. ນ້ຳໃສມີຢູ່ບໍ່? ບໍ່ມີ. ບໍ່ມີ. ໂດຍ. ຍັງບໍ່ທັນມີນ້ຳບາດານ. ມາມື້ນີ້ກໍພໍດີເຫັນຝົນຕົກ. ໂດຍ ໂດຍ. ໂອ້ຍເນາະ. ຢູ່ນຳກັນສາມຄົນ. ສາເຫດຫຍັງ? ສາມຄົນ ແມ່ຂ້ອຍ ແລ້ວກໍນ້ອງຂ້ອຍ. ເຈົ້າ ແລ້ວກໍນ້ອງ. ແມ່ຂ້ອຍ ແລ້ວກໍນ້ອງຂ້ອຍ ແລ້ວກໍຂ້ອຍ. ຮຽນຫ້ອງໃດລະລູກ? ປໍ 3. ປໍ 3. ໂດຍ. ປໍ 3. ໄຄກວ່ານີ້ຢູ່ເນາະ ເພາະວ່ານີ້ມັນກະຄືວ່າຫັ້ນແຫຼະ ປຽກໝົດເລີຍ. ໂຊກດີຢູ່ ຍັງບໍ່ແມ່ນຍາມກາງຄືນເນາະ. ໂດຍ. ຍັງກາງເວັນ. ມັນລົມກາງເວັນ. ແລ້ວກາງຄືນ ໂອ້ຍ ກາງຄືນກໍອົດໃຈຢູ່ເນາະ. ມີປົກທາງໃດ? ເປັນຫຍັງ? ຝົນຕົກ. ຝົນຕົກນະບໍ? ໂອ້ ຈຳເປັນແຫຼະ ເປັນກາງຄືນກໍເຮັດຈັ່ງໃດຊະ. ເປັນໄດລົດຖີບ ໂອເຄຢູ່ຕິລະ? ໂອເຄຢູ່. ໂອ້ຍເນາະ. ສະບາຍດີເດີເອື້ອຍເດີ. ໃສ່ນ້ອງໄປໃສ່ລະ. ເດີ ມາພີ້ໄວ້ລະໄວ້. ມາພີ້ ມາພີ້. ຢ້ານ ສາມແມ່ລູກ ໂອ້ຍ ພີ່ນ້ອງເອີຍ. ໂຊກດີຢູ່ທີ່ວ່າມັນບໍ່ແມ່ນຍາມ ບໍ່ແມ່ນກາງຄືນ. ນັ່ງລົງໄວ້ ມານັ່ງ ໃສ່ນະ. ຢ່າເພິ່ນລະ ຢ່າເພິ່ນ ຢ່າເພິ່ນ. ຂໍອະນຸຍາດເດີເອື້ອຍ ເຈົ້າຊື່ຫຍັງເນາະ? ຊື່ປຽດ. ຊື່ປຽດ. ໂດຍ. ອາຍຸຈັກປີລະ? 40 ປາຍ. 40 ປາຍປີ. 40 ປາຍປີ ຢູ່ກັບລູກສອງຄົນ. ໂດຍ. ສາມແມ່ລູກ. ສາມແມ່ລູກເນາະ. ສາມແມ່ລູກ. ໜາວແລ້ວ. ຜົວເອື້ອຍເດໄປໃສ? ໂອ້ ຜົວກໍຄືເຫັນ. ເປັນຫຍັງ? ເວລາຜິດກັນກໍໄປ. ເວລາຜິດກັນກໍໄປ. ເປັນຫຍັງ? ໄປດົນລະບໍ່ເອື້ອຍ? ໄປດົນ ໄດ້ເດືອນ ໄດ້ເດືອນໜຶ່ງເນາະ. ບໍ່ໝັ້ນໃຈ. ໂດຍ ແຕ່ ຕ່ວ່າດຽວນີ້ປະກັນຂາດບໍ່ ຫຼືເປັນແນວໃດ? ຍັງບໍ່ຂາດ. ເພິ່ນໄປທາງໃດເອື້ອຍ? ໄປກຸງເທບ. ໄປກຸງເທບກຸງໄທແລ້ວເນາະ. ຫາເງິນບໍ່? ເພິ່ນກໍຝາກເງິນມາບໍ່? ບໍ່ໄດ້ຝາກ. ແຕ່ກີ້ກໍຢູ່ນຳກັນເວີຍ. ແຕ່ລາວເປັນຄົນອັນນັ້ນຜິດແລ້ວກໍໄປ. ໂອ້ ບໍ່ໄດ້ຂໍໄດ້ແຕ່ງ. ມາຢູ່ນຳກັນລ້າໆເນາະ. ຂໍອະນຸຍາດເດີເອື້ອຍ ອັນນັ້ນ ເບິ່ງ ຈັບເອົາກໍໄດ້. ລາວໄປໄດ້ຈັກເດືອນແລ້ວ? ໄດ້ແລ້ວເດືອນໜຶ່ງລາວໄປ. ເດືອນໜຶ່ງເນາະ. ແລ້ວເຈົ້າເລີຍຢູ່ກັບລູກ ໂດຍ ສາມຄົນນີ້. ໂດຍ. ໂອເຄ ເຮັດນາບໍ່ ມີນາເຮັດບໍ່? ບໍ່ມີ ບໍ່ມີໄຮ່ ບໍ່ມີນາ. ເຂົ້ານ້ຳກໍມີກິນຢູ່ຕິ? ມີ ກໍເອົານຳເອື້ອຍນຳນ້ອງແລ້ວ ບາງເທື່ອກໍໄດ້. ອໍ ໄປເຮັດວຽກຊ່ອຍເຂົາເຈົ້າເນາະ. ໂດຍ. ເຈົ້າເຂົ້າໃຫ້ ກໍເຮັດບາງ ກໍຊິໄປແຕ່ລະບ່ອນກໍເພິ່ນຊິໃຫ້ດອກ ບ່ອນລະສອບສອງສອບ ບັດນີ້. ອໍ ໄປວ່າ ຊັ້ນ ຍາມນາແລ້ວໄປເຮັດນາຊ່ອຍເຂົາເຈົ້າຮະ. ໂດຍ. ບ່ອນລະສອບສອງສອບ. ໂດຍ. ນ້ຳໃຊ້ໄດ້ມີຢູ່ບໍ່? ນ້ຳໃຊ້ນີ້ບໍ່ມີແລ້ວຍາມນີ້. ບໍ່ມີເນາະ ນ້ຳນີ້ຍັງບໍ່ທັນມີເນາະ. ນ້ຳອາບນ້ຳຫຍັງນີ້ໄດ໋. ໂດຍ ນ້ຳບາດານ ອາບນ້ຳຫ້ວຍ. ໄປເອົາຢູ່ໃສເອື້ອຍ? ນ້ຳຫ້ວຍແຫຼະ ຄັນໄປອາບກໍໄດ້. ເຈົ້າໄປເອົາຢູ່ໃສ? ພຸ້ນ. ໄກບໍ່? ໄກ. ນ້ອງນີ້ບໍ່ໄປຕັກ? ເພິ່ນກໍຕັກນຳ ຕັກນຳກັນ. ໂດຍ. ໝໍ້ແຫກແຕ່ກະໂປະກໍບໍ່ໄດ້ມີເນາະ ມີຢູ່ບໍ່ຫຼາຍ. ມີ. ໃຜຊື້ໄມ້ມາໃຫ້ເຈົ້າ? ອັນນີ້ຫານ້ອງ ນ້ອງລາວເອົາມາໃຫ້ເອງ. ຕັດເອົາຢູ່ນາເນາະ. ໂດຍ. ເພິ່ນຫັ້ນແຫຼະຕັດໃຫ້ ເພິ່ນໄປຕັດໃຫ້ວານນີ້. ໃຜຊິມາດຳເນີນການແບບຕັ້ງເຮືອນເປັນບໍ່? ຖ້າອຸປະກອນຄົບກໍຫາເອື້ອຍນ້ອງກັນເຮັດເລີຍແມ່ນບໍ່? ໂດຍ. ແຕ່ວ່າຕອນນີ້ ມັນ ຫາເອື້ອຍນ້ອງເທົ່ານີ້ແຫຼະ ຍັງບໍ່ເປັນຮູບເປັນຮ່າງດອກຕອນນີ້ ຍັງຂາດ ຍັງຫຼາຍແນວຢູ່. ຍັງຂາດໄມ້ ຂາດໄມ້ຫັ້ນແຫຼະເນາະ. ໂດຍ. ໄມ້ ໄມ້ແປ້ນ ສັງກະສີ ສັງກະສີມີແລ້ວ ແຕ່ວ່າ ມີບໍ່? ຊິພໍຫຼືບໍ່ພໍ ກໍຖ້າເບິ່ງກັນອີກບັດໜຶ່ງ. ຕອນນີ້ຍັງບໍ່ຮູ້ຊ້ຳວ່າຊິເຮັດຊົງໃດນະ. ໂດຍ. ຍັງບໍ່ໄດ້ວາງແຜນ. ຍັງ. ນຳເຈົ້າມີງົບແລ້ວບໍ່? ນຳເຮົາບໍ? ໂດຍ. ກະພໍມີຢູ່. ພໍມີເນາະ. ຍັງແຕ່ທໍ່ນ້ຳບາດານເນາະ ຍັງບໍ່ທັນມີ. ກະຊິໃຊ້ນ້ຳຄືນ້ຳສ້າງກະບົກ ກວ່າຊິເຫັນນະ. ນ້ຳສ້າງກະບົກ. ຢູ່ນີ້ຫາເຈາະນ້ຳໄດ້ຕິເອື້ອຍ? ໄດ້. ຢູ່ໃນບ້ານນີ້ມີຍອດເຈາະນ້ຳຢູ່ຕິ? ມີຫັ້ນແຫຼະ. ໂອເຄ ໄຟກໍບໍ່ມີເນາະ? ບໍ່ມີ. ຖ້າໄຟກໍຄືຊິບໍ່ຍາກດອກຕິ ຂໍ ອັນ ສົມມຸດວ່າອະນາຄົດຫັ້ນນະ ມີເຮືອນມີຊານນະ ໂດຍ ເຮົາຢາກໄດ້ໃຊ້ໄຟ. ບໍ່ຍາກດອກ ຂໍຕໍ່ ຫາຊິເອົານີ້ແຫຼະ. ໂດຍ. ໂດຍ. ໂອ້ຍ ລຳບາກ ລຳບາກ ໜັກໜ່ວງເນາະ. ສູ້ໆແລ້ວເລີຍ ຍັງມີຄົນກ່ອນເຮົາກວ່ານີ້ກໍມີ ມີຫຼາຍຢູ່. ແມ່ນ. ໂອເຄປະ ດຽວເຮົາ ອັນ ຊື້ອັນນັ້ນມາ ຊື້ອັນນັ້ນມາໃຫ້ ພໍດີມີຜູ້ໃຫຍ່ເພິ່ນໃຫ້ຊື້ມາໃຫ້. ນ້ຳມັນອີ່ຫຍັງນີ້ແຫຼະ ຊື້ໄວ້ກ່ອນກໍໄດ້. ເອົາໄປປົງໄວ້ພຸ້ນບໍ່? ແລ້ວເຮົາຈຶ່ງຖ່າຍຮູບຈຶ່ງງາມ. ປຶບ ໄດ້ບໍ່? ໄປພຸ້ນປົງ. ເອົາມີດໃຫ້ເຮົານີ້ກໍໄດ້. ເຂົ້າອັນນີ້. ບໍ່ຮູ້ວ່າມີຂອງກິນຢູ່ບໍ່ ຄຸມເອີຍ? ບໍ່ມີ ໄປຫາແຍ່ໄຂ່ມົດແດງກິນ. ອາຫານຊັ້ນສູງເລີຍ. ໂດຍ. ເອົາ ນີ້ມີອັນນີ້ ເດ້ ນີ້ແຫຼະ ຄົບບໍ່ໄດ້ ສະບູ ຢາສະຫົວ. ເອົາ ຂອງໃສ່ຄໍເລີຍວ່າຕົວນີ້. ຂອງເລີຍ. ເອົາໄວ້ພຸ້ນກໍໄດ້ປະ. ໄປລູກ. ເພິ່ນລະບອກວ່າປາກະປ໋ອງນີ້ ຖາມໄດ້ຢູ່ບໍ່ແກ້ວ? ໄດ້ ກາໃຫຍ່ ບໍ່ຢ້ານ. ໄປ. ກໍພີ່ນ້ອງເນາະ ທາງບ່າວບີເນາະ ເພິ່ນ ຂົນສົ່ງສະບຽງອາຫານ ເພາະວ່າມັນກະ ຖືວ່າກຸ້ມດົນຢູ່ເນາະນີ້ກະ. ໂດຍ ເປັນບຸກເລີຍພີ່ນ້ອງເອີຍ. ເຂົ້າໃກ້ຊິເບິດແລ້ວຈັກເຂົ້າກະ ແມ່ນບໍ່? ໂດຍ. ໂອເຄ ມາພີ້ໄອ້ແກ້ວ ດຽວເຮົາຊິບອກວ່າຜູ້ໃຫຍ່ທາງໃດຫັ້ນນະ ທາງ ລົງຊື່ແລ້ວບັດນີ້ ລືມ. ເອົາ one two three. ພີ່ຫຍັງວະ? ພີ່ອາລຸນ ພີ່ມາໄລ. ພີ່ ມາໄລພອນຈຳປາບະ? ແມ່ນແລ້ວ. ໜ້າຊິແມ່ນ ແມ່ນເນາະ. ພີ່ມາໄລພອນຈຳ ເພິ່ນໜ້າໄດ້ຝາກເງິນມາໃຫ້ເຮົານີ້ແຫຼະ ຊື້ຂອງຢູ່ຂອງກິນ ຊື້ເຂົ້າ ຊື້ສະບຽງອາຫານຕ່າງໆຫັ້ນແຫຼະ ມີແຕ່ທາງເອື້ອຍກັບນ້ອງຂອບບຸນຂອບຄຸນເພິ່ນເດີ. ມາເອົາເລີຍ. ຂອບຄຸນຂອບຄຸນພີ່ມາໄລພອນຈຳປາ ທາງນ້ອງເວແດ່ ກໍຂໍໃຫ້ຢູ່ດີມີແຮງ ກໍຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ອາຍຸໝັ້ນຂວັນຍືນຕໍ່ໄປເດີ ສາທຸ. ສາທຸ. ເອົາ ທາງນ້ອງບີເອງກໍ ໂອ້ ຮູ້ສຶກດີໃຈຫຼາຍທີ່ວ່າໄດ້ເປັນສະພານບຸນໃຫ້ພີ່ໃນຄັ້ງນີ້ເດີ. ກໍຂໍໃຫ້ພີ່ຢູ່ດີມີແຮງ ສຸຂະພາບເຂັ້ມແຂງ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີພີ່ເດີ. ເຮັງໆ ປັງໆ ລ່ຳໆ ລວຍໆ ຈາກທີ່ວ່າລວຍແລ້ວກໍຂໍໃຫ້ລວຍຂຶ້ນໄປກ່ອນເກົ່າເດີ. ສາທຸ. ກໍຖືວ່າຄົບຊຸດເລີຍ ຄືຊິກຸ້ມດົນຢູ່ເນາະ ມີແຕ່ສາມຄົນກິນເຂົ້າ ຢາກວ່າເກືອບສອບໜຶ່ງພຸ້ນແຫຼະ ພໍ່ແມ່ພີ່ນ້ອງ ເພາະວ່າສອບໜຶ່ງ 50 ໂລເດ້ ອັນນີ້ 40 ໂລ. ເຮົາວ່າຊິໄປຊື້ເປັນສອບ ແຕ່ວ່າມັນຍັງເຫຼືອສ່ຳນີ້ນະ ກໍເລີຍວ່າເອົາມາສ່ຳນີ້ ກໍເກືອບສອບໜຶ່ງພຸ້ນແຫຼະເນາະ ໄອ້ແກ້ວເນາະ. ໂດຍ. ກໍເອົາມາແຕ່ດົງເຫັນພຸ້ນແຫຼະ ໄກເຕີບ. ເດ້ ນີ້ນະ ສະບູ ອັນນີ້ເປັນຢາຊາຫົວເດີ ຊາໄດ້ຍາວໆເລີຍ ຄົບຊຸດ. ອັນນີ້ກໍເປັນໝີ່ໄຂ່ ມີນ້ຳມັນທອດ ອັນນີ້ຕ່າງໆ. ດຽວ ຖ້ວຍບ່ວງນີ້ເອື້ອຍ ພໍມີຢູ່ບໍ່? ຈັກໃບ? ໂອ້ຍ ຫົກເຈັດໃບ. ເອົາ ພໍ່ແມ່ພີ່ນ້ອງເອີຍເນາະ ຖືວ່າຄລິບນີ້ກະ ບ່າວແກ້ວກະອຳລາແລ້ວພີ່ນ້ອງເອີຍເນາະ ບ່າວແກ້ວຊິຂໍໂຕເດີນທາງພີ່ນ້ອງເອີຍເນາະ. ກະຕອນນີ້ກະເວລາກະຄ່ຳແລ້ວພີ່ນ້ອງເອີຍ ປະມານ 4 ໂມງປາຍກວ່າໆ ພີ່ນ້ອງເອີຍເນາະ. ເອົາ ຂໍຢູ່ດີມີແຮງ ສຸຂະພາບເຂັ້ມແຂງ ຢ່າເຈັບຢ່າຈົນ ຢ່າຂາດຢ່າສົນເດີ ພໍ່ແມ່ພີ່ນ້ອງ ອາຍຸໝັ້ນຂວັນຍືນ ຕະຫຼອດປີຕະຫຼອດໄປ. ໂດຍ ບາຍບາຍ.